ປ້າ ແມ່ນເຮືອນບໍ່ນີ້? ລອງມາເບິ່ງດູ ແມ່ນຢູ່ບໍ່ນີ້? ຄິດວ່າເປັນບ້ານຮ້າງເດ້ນີ້. ປາດໂທ້ ໂທ້ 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 ອີ່ຫຍັງ? ພາກັນນອນ ໂອ້ ນອນຢູ່ພີ້. ບ່ອນນອນເດ້ນີ້ນະ ຍິ່ງກໍຕ້ອງເຫຼືອງ. ພໍ່ແມ່ລູກຕິ? ເຈົ້າ. ຂໍໂທດເດີ ພໍ່ຊື່ວ່າແນວໃດ? ຊື່ງາວ. ງາວ. ອາຍຸຈັກປີເດ້? 54. ບໍ່ແມ່ນວ່າແຕ່ຢາກຫົວໄດ້ຊື່ນີ້. ບໍ່ຕຽງຮູ້ບໍ່ ງາວແມ່ນຫຍັງ? ງາວກໍຄືແບບ ເປັນຈັ່ງໃດວະ ແບບວ່າເອີ້ນ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ກາບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ, ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດ ກໍກາບສະບາຍດີອີກຄັ້ງອີກທີເນາະ FC ຂອງບ່າວຕຽງ FC ຂອງທີມງານສາຍບຸນເຮົາ ທີ່ໄດ້ເດີນທາງມາແຕ່ພາກກາງຕອນໃຕ້ເນາະ ຂອງປະເທດລາວ ພີ່ນ້ອງເອີຍ. ກໍຖືວ່າຄລິບນີ້ກໍເປັນຄລິບໜຶ່ງທີ່ບ່າວບຸນນຳຍັງໄດ້ນຳພາທີມງານບ່າວຕຽງທອງ ໄປຊ່ວຍເຫຼືອພີ່ນ້ອງລາວເໜືອເນາະ ກັບຄອບຄົວທີ່ຕ້ອງການຄວາມຊ່ວຍເຫຼືອ ຫຼືວ່າຍັງຂາດເຂີນເນາະ ພີ່ນ້ອງເນາະ. ກໍຖືວ່າທີ່ຜ່ານມາກໍ ໜຶ່ງວັນທີ່ຜ່ານມາກໍໄດ້ນຳພາກັນໝົດມື້ແລ້ວ ແລ້ວກໍມາພົບພໍ້ກັບທີມງານຂອງລາວເໜືອເນາະ, ນັ້ນກໍຄືທີມງານຂອງບ່າວບຸນນຳ ຄືບ່າວເສິກ ພີ່ນ້ອງເອີຍ. ມື້ນີ້ກໍຊິສືບຕໍ່ ແທ້ຈິງແລ້ວບ່າວບຸນນຳກໍໄດ້ຂອບບ່າວຕຽງທອງແລ້ວ ມື້ວານນີ້ວ່າຊິໄດ້ກັບເນາະ ເພາະວ່າເປັນຫ່ວງຄົນປ່າທີ່ເຂົາເຈົ້າເປັນໄຂ້ສອງຄົນຫັ້ນນະ ກໍຄືພໍ່ຄິງ ແລ້ວກະບຸນຍົງເນາະ. ແລ້ວກໍມີຄອມເມັນ ບ່າວບຸນນຳກໍໄດ້ເອົາລົງທາງຊ່ອງສຳຮອງນັ້ນ ກໍຄືທາງຊ່ອງ BN ຊາວລາວ 2 ເນາະ. ກໍຖືວ່າຫຼາຍຄົນກໍເປັນຫ່ວງ ແລະ ຫຼາຍຄົນກໍວ່າເຂົາເອົາຊີວິດລອດໄດ້ຫຍັງຕ່າງຫັ້ນນະ ເພາະວ່າເຂົາເຈົ້າກໍເລືອກເອງຫຍັງຕ່າງ. ບ່າວບຸນນຳກໍຄິດໄປຄິດມາ ພີ່ນ້ອງເອີຍ ກະຈະເຮັດຈັ່ງໃດເນາະ ບ່າວບຸນນຳກະ ທາງພຸ້ນກະເປັນຫ່ວງ ທາງພີ້ກະເປັນຫ່ວງ ພີ່ນ້ອງເນາະ. ສະນັ້ນແຫຼະ ບ່າວບຸນນຳກໍຕັດສິນໃຈວ່າຈະບໍ່ກັບເທື່ອເນາະ ຈະໄດ້ໄປສົ່ງທີມງານຂອງພວກເຮົາທຳງານໃຫ້ມັນຈົບພາລະກິດຢູ່ໃນເມືອງ ຢູ່ໃນຂອບເຂດຮັບຜິດຊອບຂອງບ່າວບຸນນຳກ່ອນ ຢູ່ພາຍໃນອຳເພີເມືອງພຽງເນາະ. ຫຼັງຈາກນັ້ນແລ້ວໆ ເພິ່ນກໍຈະໄດ້ອອກໄປທາງເມືອງໄຊສະຖານ ນັ້ນກໍຄືຂຶ້ນໄປທາງແຂວງເນາະ ກໍຖືວ່າຈະໄດ້ມອບໃຫ້ທາງບ່າວເສິກ ແລ້ວກໍ ຫຼືວ່າວິຖີຊາວບ້ານເນາະ ຫຼືວ່າຊ່ອງວິຖີຊາວບ້ານນັ້ນລະ ພີ່ນ້ອງເອີຍ ເປັນທີມງານຂອງບ່າວບຸນນຳ ແລ້ວມາ ບ່າວບຸນນຳຈຶ່ງຈະກັບ ພີ່ນ້ອງເອີຍເນາະ. ຫຼັງຈາກກັບໄປແລ້ວກໍຈຶ່ງຈະໄດ້ນຳເອົາເລື່ອງຢູກເລື່ອງຢານີ້ກໍບໍ່ຮູ້ວ່າເປັນໄຂ້ອີ່ຫຍັງເທື່ອ ພີ່ນ້ອງເນາະ. ສະນັ້ນບ່າວບຸນນຳກໍຈະໄປ ແລ້ວກໍຈະໄດ້ເກັບເອົາຢູກເອົາຢາຕາມທຳມະຊາດຫັ້ນ ເປັນຢາສະໝຸນໄພຫັ້ນແຫຼະ ໄປຕົ້ມໄປໃຫ້ເຂົາເຈົ້າກິນກ່ອນ ຖ້າວ່າບໍ່ໄຫວເນາະ ພີ່ນ້ອງເນາະ. ແຕ່ວ່າຄັນວ່າແບກອອກມານີ້ ບ່າວບຸນນຳກໍຄືຊິບໍ່ໄຫວແຫຼະ ພີ່ນ້ອງເອີຍ ມາເບິ່ງແລ້ວເນາະ ກໍຊິເອົາພູມປັນຍາຂອງຕົວເອງ ຖືວ່າຊອກຫາຢາພື້ນເມືອງ ຫຼືວ່າຕົ້ນໄມ້ໃບຕອກທີ່ວ່າ ໄປເບິ່ງອາການກ່ອນວ່າເປັນອີ່ຫຍັງແທ້ ພີ່ນ້ອງ. ຖ້າເປັນໄຂ້ຍຸງກໍຈະໄດ້ ຫຼືວ່າໄຂ້ປ່າເນາະ ກໍຈະໄດ້ເອົາຢາພື້ນເມືອງ ເພາະບ່າວບຸນນຳກະຮູ້ພື້ນຖານເນາະ ກ່ຽວກັບຢາພື້ນເມືອງຫຼາຍພໍສົມຄວນ ພີ່ນ້ອງເອີຍ. ສະນັ້ນກໍຈະໄດ້ ຄັນວ່າເຮົາໄປຊື້ແຕ່ນີ້ໄປເນາະ ກໍຢ້ານບໍ່ຖືກກັບພະຍາດ ກໍຈະເສຍເງິນເສຍຄຳໄປລ້າໆເນາະ ເສຍເວລາໄປ. ສະນັ້ນບ່າວບຸນນຳກໍຈະໄດ້ໄປເບິ່ງອາການແລ້ວ ແລ້ວກໍວ່າມັນເປັນແມ່ນຫຍັງ ບ່າວບຸນນຳກໍຈະໄດ້ເອົາຢາພື້ນເມືອງປົວກ່ອນເນາະ. ຖ້າວ່າບໍ່ດີ ແລ້ວກໍຈຳເປັນເດ້ ພີ່ນ້ອງເອີຍ ຖ້າບໍ່ດີແທ້ໆເນາະ ຖ້າວ່າປົວອີກປະມານຈັກມື້ໜຶ່ງສອງມື້ ຄັນວ່າບໍ່ດີແລ້ວກໍແມ່ນ ຂໍອະໄພພີ່ນ້ອງເອີຍເນາະ ເມື່ອກີ້ກໍມີສາຍໂທເຂົ້າ ພີ່ນ້ອງເອີຍ ກໍເລີຍຕັດເນາະ. ໂອ້ ພີ່ນ້ອງ ຄືບ່າວບຸນນຳໄດ້ວ່າແຫຼະ ພີ່ນ້ອງເອີຍ ແນວໃດບ່າວບຸນນຳກໍຈະທຳໜ້າທີ່ຕອນທີ່ບ່າວບຸນນຳຢູ່ໃຫ້ໄດ້ເນາະ ໃຫ້ທີມງານເຮົາ ສຳເລັດຢູ່ໃນເມືອງ ຢູ່ໃນຂອບເຂດບ່າວບຸນນຳກ່ອນ ພີ່ນ້ອງ ຄ່ອຍວ່າກັນເນາະ. ບ່າວບຸນນຳຂໍອະໄພຫຼາຍໆທີ່ຕ້ອງຕັດສິນໃຈແບບນີ້ເນາະ. ສ່ວນຢູ່ທາງນັ້ນ ຫຼັງຈາກແລ້ວເຂດທີ່ວ່າບ່າວຕຽງທອງເພິ່ນນຳເອົາວັດຖຸປັດໄຈມາຊ່ວຍເນາະ ເພິ່ນກໍຕັ້ງໃຈມາແຕ່ພາກໃຕ້ພີ່ນ້ອງ ບໍ່ແມ່ນມາງ່າຍໆ. ພາກໃຕ້ຂອງປະເທດລາວເນາະ ເປັນພາກກາງຕອນໃຕ້ຂອງປະເທດລາວວ່າຊັ້ນຊະພີ່ນ້ອງເນາະ. ອາດຈະແມ່ນພາກໃຕ້ກໍບໍ່ແມ່ນ ເປັນພາກກາງເນາະພີ່ນ້ອງເນາະ ກໍຄືໄຊຍະບູລີນີ້ແຫຼະ ພາກເໜືອ ແຕ່ເປັນຕອນໃຕ້ ຕອນທາງຕາເວັນຕົກຫັ້ນນະພີ່ນ້ອງເນາະ. ເພິ່ນກໍຂຶ້ນມາແລ້ວ ບ່າວບຸນນຳຕ້ອງທຳໜ້າທີ່ໃຫ້ດີທີ່ສຸດເນາະ. ຖືວ່າບ່າວບຸນນຳຕັ້ງແຕ່ເພິ່ນມາ ບ່າວບຸນນຳກໍອຸປະຖຳຄ້ຳຊູ ວ່າເລື່ອງການກິນ ການພັກພາອາໄສເນາະ ທຸກຢ່າງບ່າວບຸນນຳເປັນເຈົ້າພາບ. ແລ້ວຫຼັງຈາກທີ່ແລ້ວຈາກຕົວເມືອງນີ້ ເພິ່ນອອກໄປທາງນອກ ກະຂໍໃຫ້ເພິ່ນເປັນຜູ້ທີ່ດູແລຕົວເອງເປັນຕໍ່ໄປເນາະ ເພາະວ່າບ່າວບຸນນຳກໍໝົດພາລະກິດ ແລ້ວກໍຈະໄດ້ກັບພີ່ນ້ອງເອີຍ. ຖາມວ່າແຂວງໄຊຍະບູລີນີ້ ບ່າວບຸນນຳກໍຢາກໄປໝົດພີ່ນ້ອງເອີຍ ແຕ່ວ່າບ່າວບຸນນຳກໍຄາພາລະກິດພີ່ນ້ອງເຜົ່າຕອງເຫຼືອງນີ້ແຫຼະພີ່ນ້ອງເອີຍ ເພາະເພິ່ນກໍລໍຖ້າບ່າວບຸນນຳເນາະ. ກໍຢ່າວ່າຈັ່ງຊັ້ນຈັ່ງຊີ້ເນາະ ແຕ່ບ່າວບຸນນຳກໍຈະໄດ້ໄປບອກບ່າວຕຽງ ກໍວ່າ ໂອ້ ທາງນີ້ເພິ່ນກະແນວໃດກໍໄປກ່ອນ ເພາະວ່າທາງພຸ້ນກະຄ່ອນຂ້າງຈະໂອເຄອີ່ຫຍັງຕ່າງຫັ້ນນະ. ບ່າວນະກະຊິ ຄັນວ່າຕົວະກະແມ່ນພີ່ນ້ອງເອີຍ ແຕ່ກະເພາະວ່າຄັນເວົ້າຄວາມຊື່ວ່າເພິ່ນກະຍັງລໍຖ້າເຮົານີ້ ມັນເປັນໄປບໍ່ໄດ້. ບ່າວຕຽງຈະບໍ່ໃຫ້ບ່າວບຸນນຳໄປແນ່ນອນ. ບ່າວຕຽງກໍຈະໄປຕາມທີ່ ເພາະກະມີທີມງານຂອງບ່າວບຸນນຳເນາະ ກໍຄືທາງບ່າວເສິກ ຫຼືວ່າວິຖີຊາວບ້ານນັ້ນແຫຼະພີ່ນ້ອງເອີຍ. ແຕ່ບ່າວບຸນນຳກໍບໍ່ດີໃຈນະພີ່ນ້ອງເອີຍເນາະ ເພາະວ່າບ່າວເສິກເພິ່ນກໍຍັງເປັນຢູທູບມືໃໝ່ ເພິ່ນກໍຍັງບໍ່ກ້າເວົ້າກ້າວ່າສະແດງອອກຫຍັງ ບໍ່ທັນໄດ້ເຫັນກັນຫຼາຍມື້ ເພາະບ່າວບຸນນຳກໍເຫັນເພິ່ນຫຼາຍມື້ແລ້ວ. ສະນັ້ນບ່າວບຸນນຳກໍຈະຂໍອະນຸຍາດນຳໄປ ແລ້ວກໍຈຶ່ງສົ່ງອອກຈາກເພິ່ນ ຫຼັງຈາກແລ້ວຢູ່ໃນຂອບເຂດຕົວເມືອງນີ້ແລ້ວ ຂອບເຂດບ່າວບຸນນຳຮັບຜິດຊອບ ແລ້ວກໍຈຶ່ງຈະໄປຕໍ່ທາງແຂວງ ແລ້ວກໍທາງເມືອງໃໝ່ກໍມອບໃຫ້ທາງບ່າວເສິກເນາະ ແລ້ວກໍຊິຖ່າຍທອດການເວົ້າການວ່າ ແນະນຳທິດອີ່ຫຍັງ ທິດທາງໃຫ້ບ່າວເສິກເນາະ ເປັນຜູ້ສານຕໍ່ອອກຕໍ່ໄປໃນຕອນຕໍ່ໄປພີ່ນ້ອງເນາະ. ເພາະເພິ່ນກໍຊິໄດ້ອອກໄປເມືອງໄຊສະຖານ ແລ້ວກໍອອກໄປອຸດົມໄຊ ອອກໄປບໍ່ແກ້ວ ແລ້ວກໍໂຄ້ງໄປຫຼວງພະບາງ ອີ່ຫຍັງຕ່າງ ແລ້ວອອກໄປ ເພິ່ນກໍຊິມີຫຼາຍໆບ່ອນພີ່ນ້ອງ ບ່າວບຸນນຳກໍບໍ່ຮູ້ນຳເພິ່ນເນາະ ເພາະວ່າເພິ່ນ FC ເພິ່ນຫຼາຍໆ ພີ່ນ້ອງເອີຍເນາະ. ກໍດີໃຈພີ່ນ້ອງທີ່ໄດ້ມາພົບມາພໍ້ກັນ. ສະນັ້ນເວລາທີ່ເພິ່ນມາຢູ່ນຳບ່າວບຸນນຳ ບ່າວບຸນນຳກໍຈະໄດ້ທຳໜ້າທີ່ໃຫ້ດີທີ່ສຸດພີ່ນ້ອງເນາະ ໃຫ້ມັນສົມກັບເປັນເຈົ້າພາບເນາະ ສົມກັບທີ່ເພິ່ນໄດ້ຕັດສິນໃຈພາທີມງານເດີນທາງດົນດານມາເປັນວັນສອງວັນຈຶ່ງມາເຖິງເນາະ. ພີ່ນ້ອງ ພາບບັນຍາກາດນັ້ນຈະເປັນແບບໃດ ບ່າວບຸນນຳຂໍເຊີນຊວນເນາະ ທັງ FC ເກົ່າບ່າວບຸນນຳ ແລ້ວກໍ FC ໃໝ່ທີ່ມາຈາກບ່າວຕຽງທອງເນາະ ເດີນທາງແລ້ວກໍຮັບຊົມພາບບັນຍາກາດນຳກັນໝົດມື້ກັນເລີຍພີ່ນ້ອງ ມື້ນີ້ເນາະ. ຖືວ່າທ່ານຜູ້ຊົມເນາະ ແລະແລ້ວບ່າວຕຽງເພິ່ນກໍຕື່ນແລ້ວເນາະ ຕື່ນແລ້ວເພິ່ນກໍສົ່ງສຽງມາບອກວ່າ ຕື່ນແລ້ວບໍ່ ໄປກິນເຂົ້າເນາະ ເພິ່ນວ່າ ເພິ່ນສົ່ງສັນຍານມາແລ້ວພີ່ນ້ອງເອີຍ. ໂດຍ ບ່າວບຸນນຳ ຕື່ນແລ້ວບໍ່? ໄປ ໄປກິນເຂົ້າ. ໂອເຄ. ໂອ້ ໂດຍ ຕື່ນດົນແລ້ວ ບໍ່ເປັນຫຍັງ. ໂອເຄ ໂດຍ ໂດຍ. ພີ່ນ້ອງເນາະ ເດີນທາງກັນບາດນີ້ ໄປກິນເຂົ້າກິນນ້ຳແລ້ວກໍລຸຍຕໍ່ເນາະ. ບ່າວບຸນນຳກໍກຽມຄອກກຽມເຄື່ອງອີ່ຫຍັງຮຽບຮ້ອຍແລ້ວ. ສາກພາວເວີແບັງພີ່ນ້ອງເອີຍ ກໍຖືວ່າກຽມແລ້ວເນາະ ຫຼັງຈາກທີ່ພໍ່ບ້ານເຜົ່າຕອງເຫຼືອງບໍ່ມີ ເພິ່ນເອີ້ນວ່າຫຍັງ ກໍບໍ່ມີໄຟເນາະ ມີແຕ່ໄຟເກັບແສງ ມັນກໍຄ່ອນຂ້າງຈະບໍ່ສະດວກປານໃດພີ່ນ້ອງເອີຍ. ກໍເລີຍວ່າຕ້ອງໄດ້ສາກໄຟໄປ ໄປກັບກ່ອນ. ບ່າວບຸນນຳກໍນອນຊັ້ນເທິງ ບ່າວຕຽງເພິ່ນກໍນອນຊັ້ນລຸ່ມ ເພາະວ່າທີມງານຫຼາຍຄົນຢູ່ລຸ່ມເນາະ. ໄປພີ່ນ້ອງເອີຍ ໂອ້ ຂຶ້ນຮອດອັນນ້ອງບຸນມີເນາະ. ໂອ້ ສະບາຍດີຕອນເຊົ້າ. ໂດຍ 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 ອັນນີ້ກໍເອົາມາໝົດລະ. ໂອເຄ ພີ່ນ້ອງເນາະ. ຖືວ່າຕອນນີ້ເນາະ ທາງທີມງານຂອງພວກເຮົາກໍຮັ່ງຫາກະກຽມກັນເປັນທີ່ຮຽບຮ້ອຍເນາະ. ບ່າວບຸນນຳກໍຈະຮັບໜ້າທີ່ໃນການທີ່ວ່າເປັນຜູ້ນຳໜ້າຄືເກົ່າໃນມື້ນີ້ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ທາງໃດກໍທາງເປັນຫ່ວງເນາະ ແຕ່ບ່າວບຸນນຳກໍວ່າຈັ່ງຊັ້ນລະພີ່ນ້ອງ ຂໍອະໄພເດີ ທີ່ຕ້ອງໄດ້ໂກຫົກ ຕ້ອງໄດ້ຕົວະບ່າວຕຽງເນາະ ເພາະວ່າເພື່ອຄວາມສະບາຍໃຈຂອງທີມງານເຮົາ ເພາະວ່າເຂົາເຈົ້າກະຈັ່ງຊັ້ນແຫຼະ ມີ FC ກະໄດ້ເປັນຫ່ວງ ແລ້ວກະຫຼາຍຄົນກະວ່າ ປ່ອຍໃຫ້ເຂົາ ບາງເທື່ອກະເຂົາເຈົ້າໄປເອງກະຕ້ອງມາເອງ ອີ່ຫຍັງຕ່າງຫັ້ນລະເນາະ. ຄັນເຂົາໄປມາໄດ້ກະດີ ຖ້າມາບໍ່ໄດ້ກະຈະໄດ້ວ່າກັນກ່ອນເນາະ ແລ້ວວຽກກ່ອນພີ່ນ້ອງເອີຍ. ຕອນນີ້ວຽກກໍຍັງບໍ່ແລ້ວເດ້ ວຽກງານທີ່ສຳຄັນຄືພາທີມງານນີ້ແຫຼະພີ່ນ້ອງເອີຍເນາະ ມາກວດໂລກາວ່າບໍ່ໄດ້ ບາງເທື່ອໃນຕໍ່ໜ້າມີຜູ້ໃຫຍ່ໃຈບຸນເພິ່ນສົ່ງຂ່າວເນາະ ສົ່ງຂ່າວດີມາຫາທາງທີມງານເຮົາກໍຈະໄດ້ຕິດຕໍ່ຫາກັນແຫຼະເນາະ. ໂອ້ຍ ບ່າວບຸນນຳເອີຍ ໄປເບິ່ງເຂດນັ້ນໃຫ້ແດ່ເດີ ເປັນຕົວແທນໃຫ້ແດ່ເດີ ກໍຊິໄດ້ແລ່ນມາຮອດຈອດເຖິງຄືເກົ່າເດ້ພີ່ນ້ອງເອີຍເນາະ. ແນວໃດກໍໄດ້ຮ່ວມງານກັນແລ້ວ ເປັນທີມງານກັນແລ້ວ ກໍສູ້ຊົນຕໍ່ໄປ. ບ່າວບຸນນຳກໍດີໃຈທີ່ໄດ້ມີໂອກາດອອກມາເປີດໂລກກວ້າງພີ່ນ້ອງເອີຍເນາະ. 3 ປີທີ່ແລ້ວ 3 ປີຍ້ອນຫຼັງນະພີ່ນ້ອງເອີຍເນາະ ກໍຖືວ່າຢູ່ໝົກໝຸ່ນກັບປູກັບປາ ບໍ່ເຫັນບ້ານເຫັນເມືອງພີ່ນ້ອງເອີຍ. ມາຄັ້ງນີ້ມາເຫັນທີມງານສາຍບຸນ ແລ້ວກໍພາອອກມາເປີດຫູເປີດຕາ. ໂອ້ຍ ພີ່ນ້ອງເອີຍ ມີຄົນທຸກຄົນຍາກ ຄົນທີ່ຍັງຕ້ອງການຄວາມຊ່ວຍເຫຼືອຫຼາຍຢູ່ທາງນອກເນາະ. ພີ່ນ້ອງ ພູມໃຈ ພູມໃຈ ຄືວ່າແຫຼະພີ່ນ້ອງ ພໍ່ຕ້ອງເຫຼືອງເຮົາກະຊ່ວຍຈົນສຳເລັດສຳນານແລ້ວເດ້ພີ່ນ້ອງເອີຍເນາະ. ບາງເທື່ອກໍອາດຈະເມື່ອຮອດຍາມແລ້ວລະ ທີ່ບ່າວບຸນນຳຕ້ອງອອກໄປຊ່ວຍຂ້າງນອກແດ່ເນາະ. ດີໃຈທີ່ບ່າວຕຽງເພິ່ນໄດ້ຕັດສິນໃຈສະຫຼະເວລາມາຮອດມາເຖິງ ມາສິດມາສອນ ມາບອກຊີ້ທິດເຍືອງທາງ ໃຫ້ບ່າວບຸນນຳເດີນຕໍ່ໃນສາຍບຸນເນາະ. ບ່າວບຸນນຳກໍຈະປະສົມປະສານ ແຕ່ກໍຈະບໍ່ຖິ້ມແຫຼະພີ່ນ້ອງເອີຍ ພໍ່ຕ້ອງເຫຼືອງກໍໄດ້ເນາະ. ມີຂ່າວບຸນກໍຈະແລ່ນອອກມາ ບໍ່ມີຂ່າວບຸນກໍຈະແລ່ນເຂົ້າໄປຫາພໍ່ຕ້ອງເຫຼືອງ ວ່າຈັ່ງຊັ້ນແຫຼະພີ່ນ້ອງເອີຍ. ທາງໃດກໍທາງຊ່ວຍກັນໄປເນາະ. ທາງທີມງານເຮົາກໍເດີນທາງມານຳຫຼັງແລ້ວພີ່ນ້ອງເອີຍ. ໄປ ຈັ່ງຊັ້ນແຫຼະພີ່ນ້ອງ ຊອກຮ້ານອາຫານເນາະ ເພາະວ່າຄາບນີ້ຈະເປັນທີມງານເຮົາລ້ຽງເນາະ. ອັນນີ້ເປັນມື້ທີສາມແລ້ວພີ່ນ້ອງເອີຍ ເຂົ້າມື້ທີສາມ ເຂົ້າມື້ທີສີ່ແລ້ວເນາະ. ນອນກະໜຶ່ງຄືນ ສອງຄືນຢູ່ບ້ານໂພນທອງ ສາມຄືນກັບນີ້ເນາະ ສາມຄືນກັບສີ່ມື້ລະພີ່ນ້ອງເອີຍ. ບ່າວນຳກໍຮັບຜິດຊອບທີມງານເຮົາຢ່າງເຕັມທີ່ເນາະ. ແຕ່ວ່າຄາບນີ້ທີມງານເພິ່ນວ່າຂໍ ແນວໃດກໍຂໍເດ້ ຂໍໃຫ້ລ້ຽງແດ່ ໃຫ້ລ້ຽງຄືນແດ່ ເພິ່ນກໍວ່າເນາະ. ບ່າວນຳກໍໂອເຄເນາະ ຊັ້ນນະເນາະ. ບ່າວນຳກໍຈະຂໍຕາມທີ່ບ່າວຕຽງວ່າເນາະ. ເພິ່ນກໍວ່າເກງໃຈບ່າວນຳ ຊັ້ນບ່າວນຳກໍນິໄສບ່າວນຳບໍ່ຄືອື່ນໆ ຄືແຕ່ວ່າໄດ້ຮັບແລ້ວກໍຖືວ່າພູມໃຈເດ້. ແຕ່ກໍມັນຮອດເວລາບ່າວນຳກັບເນາະ ເພາະວ່າຫຼັງຈາກແລ້ວງານມື້ນີ້ເນາະ ບ່າວນຳກໍຂອບແລ້ວເດ້ວ່າຈະໄດ້ກັບ ແລ້ວກໍມອບຕໍ່ໃຫ້ບ່າວເສິກເນາະ. ເພິ່ນກໍຢ້ານຊິບໍ່ໄດ້ລ້ຽງເຂົ້າລ້ຽງນ້ຳຫັ້ນແຫຼະ ຂໍໃຫ້ໄດ້ລ້ຽງຄາບໜຶ່ງເນາະ ກ່ອນທີ່ຕ່າງຄົນຕ່າງຈະແຍກຍ້າຍກັນໄປເຮັດວຽກໃຜວຽກມັນຫັ້ນນະພີ່ນ້ອງເອີຍເນາະ. ເອົາ ຈັ່ງຊັ້ນແຫຼະພີ່ນ້ອງເອີຍ ເດີນທາງພົບກັນຕອນຕໍ່ໄປເນາະ. ພີ່ນ້ອງເນາະ ແລ້ວກໍ ໂອ້ຍ ພີ່ນ້ອງ ໄຄໜ້າໄຄຕາ ບໍ່ມີຮ້ານອາຫານຊ້ຳພີ່ນ້ອງເອີຍ. ບ່າວນຳແລ່ນມາໃສ່ບໍ່ ຮ້ານອາຫານຊັ້ນວ່າປິດຊ້ຳພີ່ນ້ອງເນາະ. ໄປ ຊິພາເພິ່ນໄປກິນເຝີ ກິນເຂົ້າປຽກນີ້ເອົາເນາະ ກິນແບບເບົາໆກ່ອນພີ່ນ້ອງເອີຍ. ຈັ່ງຊີ້ແຫຼະ ໂອ້ ຄິດວ່າມັນຈະມີແຕ່ຮ້ານດຽວຫັ້ນນະພີ່ນ້ອງ ແຕ່ແລ້ວມັນກໍປິດໄປພີ່ນ້ອງເອີຍ. ໄປຊັ້ນ ໄປກິນເຝີກິນອີ່ຫຍັງຕ່າງໆເນາະ. ທີມງານເຮົາກະມີຢູ່ເນາະ. ສະບາຍດີ ມີເຝີບໍ່ເຈົ້າ? ໂດຍ ມີແມ່ນບໍ່? ໂອເຄເນາະ ມີຢູ່. ໂອເຄ ບ່າວຕຽງ ເອົາເລີຍ. ໂທ້ ພີ່ນ້ອງເນາະ ແລ້ວກະພາບ່າວຕຽງ ແລ້ວກະທີມງານມາກິນເຂົ້າປຸ້ນຮ້ອນ ເປັນເຂົ້າປຸ້ນທີ່ກຳເນີດມາຈາກແຂວງໄຊຍະບູລີເດ້ພີ່ນ້ອງເອີຍ. ໂອ້ ບ່າວບຸນນຳກະຈັດໄປຊຸດໃຫຍ່ໆກັນເລີຍເນາະນີ້. ບ່າວຕຽງກໍບໍ່ເຄີຍກິນຈັກເທື່ອເດ້ເນາະ. ໂອ້ ຊີມເບິ່ງເດີ ບ່າວຕຽງເດີ. ເພາະວ່າຮ້ານອາຫານມັນ ເຂດເຮົານີ້ມັນຄ່ອນຂ້າງຈະຍາກຫັ້ນນະ. ກິນອັນນີ້ຮອງທ້ອງໄປກ່ອນເນາະ. ໂດຍ ໂດຍ ຊີມເບິ່ງເດີ ຊີມເບິ່ງເດີ ຊີມເບິ່ງເດີ. ໂທ້ ໂທ້ ໂທ້. ບໍ່ ຄຳວ່າເອົາໝີ່ເຂົ້າມາໃຫ້ລາວຕົ້ມໃຫ້ກິນກໍໄດ້. ນີ້ບ່າວເມກພີ່ນ້ອງເອີຍເນາະ. ໂທ້ ວິວຂຶ້ນຈົນບ່າວເມກເດ້. ເພິ່ນວ່າ ໂອ້ ບ່າວເມກ ບ່າວເມກ ເພິ່ນຢາກເຫັນເດ້. ຄົນດັງ ແນ່ ບ່າວເມກເຮົາເນາະ. ຕາກ້ອງພີ່ນ້ອງເອີຍເນາະ ຕາກ້ອງເບື້ອງຫຼັງຂອງວິດີໂອຂອງບ່າວຕຽງເນາະ ພີ່ນ້ອງເອີຍເນາະ. ກໍຖືວ່ານີ້ແຫຼະ ໂອ້ ໂທ້ ເກັ່ງພີ່ນ້ອງ. ບ່າວບຸນນຳກໍໄດ້ວິທີຖ່າຍທຳ ໄດ້ວິທີຫຍັງຫຼາຍໆຢ່າງ. ເອົາ ເປັນຈັ່ງໃດ ເປັນຈັ່ງໃດບ່າວຍາວ? ໂອກ ໂອກ ເຈົ້າກັບຊ່າງເດ້ ເປັນຈັ່ງໃດ? ເອົາຄຳນ້ອຍໆ ເອົາຄຳນ້ອຍໆ ເພິ່ນເຂົ້າກອງ. ໂອ້ ຄືກັບຊ່າງເລີຍພີ່ນ້ອງເອີຍເນາະ. ໂອ້ ໄດ້ຍິນສຽງນີ້ສົມກັບຊື່ແທ້ພີ່ນ້ອງເອີຍ ແລ້ວກໍສົມກັບຫຸ່ນແທ້ພີ່ນ້ອງເອີຍ. ສຽງເມື່ອກີ້ຄືຊິອອກຈາກແບບງ່ວງນະ ຄືຊິອອກແບບງ່ວງຊ້າງຫັ້ນນະ. ອອກ ອອກເລີຍພີ່ນ້ອງເອີຍ. ໂອ້ ຮູບນ້ຳແລ້ວມັນເຂົ້າຄໍພີ່ນ້ອງເອີຍເນາະ. ໂອ້ ມ່ວນໆນຳກັນພີ່ນ້ອງເອີຍເນາະ. ສົມຊື່ອ້າຍຍາວແທ້ໆ ພີ່ນ້ອງເອີຍເນາະ. ຈັ່ງຊັ້ນພີ່ນ້ອງເນາະ ພົບກັນແຕ່ລະໄລຍະພີ່ນ້ອງເອີຍເນາະ. ຖືວ່າແລ້ວ ບໍ່ແລ້ວພີ່ນ້ອງເອີຍເນາະ ບໍ່ແລ້ວເນາະ ບໍ່ ພໍໄປຊອກມາອີກຕື່ມພີ່ນ້ອງເອີຍ. ເພາະວ່າບ່າວຕຽງເພິ່ນອັນນັ້ນເດ້ພີ່ນ້ອງ ກິນຜັກກິນໝີ່ແລ້ວເພິ່ນບໍ່ລຶ້ງເດ້ພີ່ນ້ອງເອີຍເນາະ. ໄປ ບາງຄຳຊິວ່າເປັນອາຫານວ່າງນະ. ແມ່ນໆ ອາຫານແບບກິນຫຼິ້ນຊື່ໆ ຂອງກິນຫຼິ້ນ. ຍັງຊິໄດ້ພາກັນໄປຊອກອັນກຽມມັນ ເພາະວ່າເຂົານັ້ນເນາະ ບ່າວຕຽງເນາະ ຈະໄປເອົາເຂົ້າກ່ອງກ່ອນເນາະ ເພາະວ່າມັນ ເຮົາຈະໄດ້ເຂົ້າໄປເຂດຊົນນະບົດເດ້. ມັນນີ້ແຫຼະ ໄປຄືນັ່ງກິນເລີຍ. ເອົາອີກລອບສອງບໍ່? ເອົາ ພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະ ເດີນທາງພີ່ນ້ອງເອີຍເນາະ. ມັນນີ້ບໍ່ໄດ້ຢູ່ອີກ. ພີ່ນ້ອງເນາະ ແລ້ວກໍຊິພາກັນໄປຊື້ອັນເຂົ້າຕໍ່ພີ່ນ້ອງ. ບໍ່ຮູ້ພີ່ນ້ອງເອີຍເນາະ ມາກິນຫັ້ນລະຖາມເຈົ້າຂອງຮ້ານ ເຂົາເຈົ້າວ່າຍ້າຍໄປຢູ່ບ້ານເໜືອຫັ້ນພີ່ນ້ອງເອີຍເນາະ. ກໍເລີຍວ່າ ໂອ້ ທີມງານເຮົານີ້ ພີ່ນ້ອງເອີຍ ຕ່າງກັບບ່າວບຸນນຳເດ້. ຄືບ່າວບຸນນຳນີ້ກິນເຂົ້າປຸ້ນຮ້ອນເນາະ ແລ້ວກໍຈະມີຜັກກັນຈອງ ມີຜັກບົ້ງນີ້ ກິນສ່ຳນີ້ກໍຢູ່ໄດ້ແລ້ວເດ້. ບ່າວບຸນນຳກໍບວກກັບເສັ້ນເຂົ້າປຸ້ນຫັ້ນເນາະ. ແຕ່ວ່າທີມງານບ່າວຕຽງເຮົານີ້ ໂອ້ ຢູ່ບໍ່ໄດ້ພີ່ນ້ອງເອີຍ ເພິ່ນວ່າ ເພິ່ນບໍ່ເຄີຍກິນພີ່ນ້ອງເອີຍ. ຄືວ່າແຫຼະເນາະ ບ່າວບຸນນຳກໍລຶ້ງກັບເຜົ່າຕົງເຫຼືອງໃນຢູ່ໃນປ່າ. ບ່າວບຸນນຳກໍບອກແຫຼະ ຂ້ອຍນະ ໝົດມື້ນະກິນຍອດບຸນຍອດໜຶ່ງກໍອີ່ມລະວ່າ ກິນໝາກປີຫົວໜຶ່ງກໍອີ່ມແລ້ວວ່າ. ເຂົາເຈົ້າ ໂອ້ ຂ້ອຍເຮັດນຳບໍ່ໄດ້ເນາະ. ຄືວ່າແຫຼະ ເຂົາເຈົ້າຢູ່ແຕ່ໃນເມືອງເດ້ພີ່ນ້ອງເນາະ ບໍ່ໄດ້ເຂົ້າພູເຂົ້າປ່າຄືບ່າວນຳເດ້. ບ່າວນຳນີ້ຕ້ອງແມ່ນລຸຍຢູ່ກັບປ່າຢ່າງດຽວ. ຄັກດີເດ້ພີ່ນ້ອງ ຂຶ້ນໄປຂຶ້ນມາ ໂອ້ ເຮົາຝຶກຊ້ອມຮ່າງກາຍຂອງເຮົາ ກິນກັບທຳມະຊາດ ກະອີຫຍັງແບບເປັນສິ່ງທີ່ດີເດ້ເນາະ ກ່ຽວກັບອັນສຸຂະພາບຮ່າງກາຍເນາະ ກິນແບບທຳມະຊາດ ໄດ້ກິນຜັກກິນໝີ່ ຕັ້ງແຕ່ວ່າເຮົາໃຫ້ມັນສະອາດເນາະ ລ້າງນ້ຳລ້າງໃນໃຫ້ມັນດີ ບໍ່ມີສານເຄມີເດ້ພີ່ນ້ອງເອີຍເນາະ. ໄປພຸ້ນແຫຼະພີ່ນ້ອງ ຢູ່ຫົວບ້ານແຫຼະ ເພາະເຂົາເຈົ້າຍ້າຍເນາະ ຈາກກາງບ້ານຂຶ້ນໄປຢູ່ຫົວບ້ານພຸ້ນພີ່ນ້ອງເອີຍ. ໂອ້ ຄັນຮູ້ກະຊິໄປພຸ້ນ ໂອ້ ກະບໍ່ໄດ້ໄກພໍປານໃດນະພີ່ນ້ອງເອີຍ. ແຕ່ລະແລ້ວນີ້ຄືຊິໄປກິນຕໍ່ເພິ່ນວ່ານະ ບໍ່ອີ່ມເນາະເພິ່ນວ່າ. ແລ້ວເພິ່ນກໍມາຕື່ນອີກ ລາຄາກິນໝົດ 150,000 52 53,000 ກີບພີ່ນ້ອງ. ຮະ ພາກັນຫ່ວງໝົດ ເອົ້າ ນີ້ຄືຖືກແທ້ບັດນີ້. ແທ້ຈິງມັນເຂົ້າປຸ້ນຮ້ອນເປັນອາຫານເບົາ ອາຫານວ່າງພີ່ນ້ອງເນາະ. ລາຄາກໍຖ້ວຍໜຶ່ງຢູ່ 15,000 ກີບເນາະ. ເມື່ອກ່ອນ 4-5,000 ກີບພີ່ນ້ອງເອີຍ ຕອນເງິນບໍ່ເຟີ້ເນາະ. ຕອນນີ້ກໍຂຶ້ນມາໄດ້ເປັນຢູ່ 15,000 ກີບຕໍ່ຖ້ວຍເນາະ. ຈັ່ງຊັ້ນພີ່ນ້ອງ ເດີນທາງເອົາຂອງຢູ່ຂອງກິນແລ້ວກໍກຽມກັບກັນເນາະ ຈະໄດ້ກັບຄືນໄປຫາບ່າວເສິກເນາະ ບ່າວເສິກຢູ່ທ່າພຸ້ນລະ. ພີ່ນ້ອງເນາະ ແລ້ວກໍມາເບິ່ງ ເຂົາເຈົ້າປິດຮ້ານພີ່ນ້ອງເອີຍ ມື້ນີ້ເຂົາເຈົ້າມີວຽກເນາະ. ໂອ້ຍ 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 ຕາຍ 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 ອີ ອີ່ຕົນທີມງານເດ້ເນາະ ແລ້ວກໍພາກັນເອົາຂະໜົມເອົາໝີ່ຫຍັງແຫຼະ ຮອງທ້ອງເອົາ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ການເດີນທາງມີທຸກຮູບແບບເນາະ ທຸກຮູບແບບເດ້ ບໍ່ຮູ້ວ່າຈະພົບເຈີກັບບັນຫາອັນໃດເນາະ. ຢ່າງໜ້ອຍກໍຍັງມີຂະໜົມເນາະ ຮອງທ້ອງ ບາງບ່ອນກໍມີກໍມີຫຼາຍພີ່ນ້ອງເອີຍ ບາງບ່ອນບໍ່ມີກໍບໍ່ມີແທ້ໆ. ເອົາ ຈັ່ງຊັ້ນພີ່ນ້ອງເນາະ ຈະໄດ້ນຳພາທີມງານເຮົາເລີ່ມບຸກເຂົ້າໄປຫາບ່າວເສິກລະບັດນີ້ເນາະ. ໂອ້ ພີ່ນ້ອງເອີຍ ພີ່ນ້ອງ ຕອນນີ້ເຮົາກໍມາຮອດບ້ານກາງກັນແລ້ວພີ່ນ້ອງເອີຍເນາະ. ທີມງານເຮົານີ້ຢູ່ໃສເນາະ ໂທຫາກ່ອນເດີ. ຮາໂຫຼ ອ້າຍ ຮອດບ້ານກາງແລ້ວເດີ ເຈົ້າຢູ່ເຂດໃດ? ຮອດບ້ານກາງແລ້ວ. ໂດຍ ເຈົ້າຢູ່ເຂດໃດນີ້? ໂອ້ ໄດ້ ເຫັນແລ້ວ ເຫັນແລ້ວ. ໂອເຄ ກຳລັງກິນເຂົ້າປຽກຢູ່ແຄມທາງນີ້ນະ. ນັ້ນໆໆ ເຫັນແລ້ວ ເຫັນແລ້ວ ເຫັນແລ້ວ. ໂອເຄເນາະ ຮອດບ່າວເສິກແລ້ວພີ່ນ້ອງເອີຍ ຫຼືວ່າຊີວິດຊາວບ້ານເນາະພີ່ນ້ອງເນາະ. ພີ່ນ້ອງ ຖາມເພິ່ນກ່ອນເນາະ. ລົດທີມງານເຮົາກໍເອົາມາຮອດລະ. ໃສ ບ່າວເສິກຢູ່ໃສ? ໂອ້ ໂດຍໆ ກິນແລ້ວ. ອໍ ໂດຍໆ ແຊບໆ ກິນແລ້ວ. ໂອ້ ໂທ້ ອັນນີ້ເນາະ ບ້ານກາງ ພີ່ນ້ອງເອີຍ ມາຮອດມາເຖິງກັນແລ້ວເນາະ. ໂອ້ ພີ່ນ້ອງເອີຍ ງາມເດ້ ເປັນໝູ່ບ້ານທີ່ກາງໄຮ່ກາງນາເນາະ ຄັກເດ້. ຈັ່ງຊັ້ນແຫຼະ ເອົາເນາະ. ພີ່ນ້ອງເນາະ ແລ້ວກໍຖືວ່າເດີນທາງຕໍ່ບາດນີ້. ບ່າວຕຽງກໍນຳຫຼັງມາ ບ່າວເສິກກໍນຳໜ້າໄປ. ພີ່ນ້ອງເອີຍ ມີຢູ່ແປດຄອບຄົວ ມີຢູ່ສອງໝູ່ບ້ານ ພີ່ນ້ອງເອີຍເນາະ ທີ່ໄດ້ແຈກຂອງກັນມື້ນີ້. ໄດ້ກິນ M100 ບ່າວຕຽງ ແລ້ວກໍຂໍໃຫ້ມີເຫື່ອມີແຮງຄືບ່າວຕຽງເດີ ໃຫ້ແຂງແຮງເດ້ບາດນີ້. ປະ ເປັນ M100 ທີ່ແຊບທີ່ສຸດເລີຍພີ່ນ້ອງເອີຍ ຕັ້ງແຕ່ເກີດມາ. ເຕີມພະລັງເຕັມຮ້ອຍລະບາດນີ້. ໂອ້ ຊິໄດ້ໄປຊອກຊື້ໄມມາກ່ອນພີ່ນ້ອງເອີຍ. ເຮົາເວົ້າແບບບໍ່ມີໄມແລ້ວມັນສຽງບໍ່ແຮງພີ່ນ້ອງເນາະ, ສຽງບໍ່ແຮງແລ້ວກໍມັນເປັນເຈັບຄໍນະພີ່ນ້ອງ. ຄັນມີໄມແລ້ວມັນ ເຮົາເວົ້າຄ່ອຍໆ ທຳມະດາມັນກໍໄດ້ແລ້ວນະ. ມາເບິ່ງບ່າວຕຽງຢູ່ທີມງານເພິ່ນເນາະ. ໂອ້ ຄັກພີ່ນ້ອງເອີຍ, ເວົ້ານ້ອຍໆ ຄ່ອຍໆ ກໍໄດ້ຍິນ. ເກັບເງິນເກັບຄຳຊື້ກ່ອນພີ່ນ້ອງເອີຍ. ຖ່າຍຮູບຖ່າຍຮອຍໄວ້ລະ. ເອົ້າ ທີມງານເຮົາ ໂອ້ ມາລະ. ພາບບັນຍາກາດນຳກັນພີ່ນ້ອງ. ຄອບຄົວທີ່ ໜ້າຈະເປັນຄອບຄົວທີໜຶ່ງແລ້ວບໍ່ນີ້? ແມ່ນ. ອໍ ບໍ່ແມ່ນ ບ່າວເສິກກັບມາແລ້ວ. ຢູ່ທາງໃດ? ດຽວໄປຕັ້ງຫຼັກໃໝ່ກ່ອນ ດຽວນີ້ຫຼົງທາງມານີ້. ຫຼົງທາງແລ້ວ. ດຽວ ອໍ ຈອດລົດທ້າຍຢູ່ນີ້. ໂດຍ ແຖວນີ້ແຫຼະ ຫຼາຍຊອຍແລ້ວບໍ່ຈື່ນີ້. ໂດຍ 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 ໂດຍ. ຜູ້ປະສານງານກໍຄື ບ່າວເສິກເນາະ ເພິ່ນຫຼົງທາງພີ່ນ້ອງເອີຍ ເພິ່ນຫຼົງທາງ ມັນຫຼາຍຊອຍພີ່ນ້ອງ ບໍ່ຮູ້ວ່າຊອຍໃດເພິ່ນວ່າ. ຕັ້ງຫຼັກໃໝ່ ປ້າ. ເຂົ້າໄດ້ບໍ່ນີ້? ເຂົ້າໄດ້ບໍ່? ລົດໂຟວິນນີ້ບໍ່ຍາກເນາະ ແຕ່ວ່າລົດເຮົານີ້ຕ້ອງລຸຍຢ່າງດຽວ. ໂອ້ ພີ່ນ້ອງ ລົດໂຟກັບລົດບໍ່ມີໂຟມັນຕ່າງກັນບ່ອນນີ້ພີ່ນ້ອງເນາະ. ທີມງານເຮົາມາແລ້ວບໍ່? ຖ້າທີມງານ ໂອເຄ ມາແລ້ວ. ໂອ້ ຮອດແລ້ວ ວັດບ້ານກາງ ເມືອງພຽງ ຢູ່ພຸ້ນມັນບ້ານກາງ ເມືອງປາກລາຍອີກເນາະ. ທີມງານເຮົາກໍນຳຫຼັງກັນມາ. ຈັ່ງໃດ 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 ຖອຍບໍ່ໄດ້ແລ້ວເດີ. ອ້າວ ບ່າວເສິກເປັນຄົນທີ່ນຳທາງ ເຮົາກໍຊິມາຈອດໄວ້ຕາມນີ້ແຫຼະພີ່ນ້ອງ ຖືວ່າເຂົ້າບໍ່ໄດ້ແລ້ວນະພີ່ນ້ອງ. ພີ່ນ້ອງເອີຍ ຖ້າເບິ່ງຜູ້ນຳທາງບ່ອນໜຶ່ງເນາະ ກໍຄືບ່າວເສິກ ເພິ່ນເຂົ້າໄປພຸ້ນພີ່ນ້ອງເອີຍ. ທີມງານເຮົາກໍມາຮອດນີ້ລະ ເພິ່ນກຳລັງໄປສຳຫຼວດເນາະ. ໂອ້ ຫຼາຍຊອຍພີ່ນ້ອງເອີຍເນາະ ຫຼາຍຊອຍຫຼາຍຮ່ອມ. ແລ້ວກໍໂຄ້ງກັບພີ່ນ້ອງເອີຍ. ໂອ້ ເພິ່ນກໍບໍ່ຈື່ເດ້ພີ່ນ້ອງເອີຍເນາະ ເພາະວ່າເຊັກຮູ້ຈຳນວນແລ້ວກໍແມ່ນມື້ວານເພິ່ນກໍມາ ມາກໍຢາກສະຫຼຸບມືດແດ່ພີ່ນ້ອງ ແຕ່ວ່າມັນຫຼາຍຊອຍອີ່ຫຼີພີ່ນ້ອງເອີຍ ເຂົ້າທາງໃດກໍຄືໝົດເວີຍ. ກໍເປັນຕາຫຼົງໃຫ້ເພິ່ນເດີ. ໂອ້ ນີ້ເພິ່ນມາທາງພີ້ເພິ່ນວ່າ ໄປຮອດຫັ້ນລະລ້ຽວຊ້າຍອີກເນາະ. ມານີ້ບາດນີ້ ໂອ້ ສະຫຼັບຊັບຊ້ອນແທ້ບ້ານນີ້ເນາະ ຍອມຮັບເລີຍ. ໂອ້ ນີ້ ສະຫຼັບຊັບຊ້ອນ ເຂົາຈັດລະບົບບ້ານໄດ້ດີເນາະ ລະບົບເສັ້ນທາງ ພີ່ນ້ອງເອີຍ. ອັນນີ້ເປັນເຂດທີໜຶ່ງຂອງມື້ນີ້ເນາະ ພີ່ນ້ອງເນາະ. ຮອດນີ້ ເຮີ້ຍ ແນວໃດບາດນີ້? ຜູ້ນຳທາງນີ້ ທຳງານໜັກຈົນສະໝອງເບີບໍ່ນັ້ນນີ້? ຈັ່ງໃດ? ຮັລໂຫຼ ເພາະທີມງານບ່າວຕຽງມາຮອດແລ້ວເດີ. ລົງມາເຮືອນອັນຫຼັງອັນຢູ່ແຄມນານີ້ກ່ອນເດີ. ອໍ ເພິ່ນປະສານຫາທາງນາຍບ້ານ. ຫຼົງທາງແລ້ວນີ້ນະ. ອໍ ເຮົາຊິໄປ ມີຢູ່ຫັ້ນຫຼັງໜຶ່ງ ແຕ່ວ່າອັນຊອຍຫັ້ນບໍ່ຈື່ວ່າມັນແມ່ນທາງເຂົ້າບ່ອນໃດນີ້ນະ. ນີ້ສຸດກັບທາງນາແລ້ວນີ້ນະ. ອໍ ມີຢູ່ຫັ້ນຫຼັງໜຶ່ງນີ້ນະ. ເອີ ເຮົາຊິ ເມື່ອກີ້ນີ້ອັນມາຫັ້ນແລ້ວບໍ່ໄດ້ເບິ່ງອັນສັງເກດເບິ່ງທາງໄປ. ອໍ ມີຢູ່ພຸ້ນສອງສາມຫຼັງ. ມີແຕ່ຖອຍໄປແລ້ວເນາະນີ້ເນາະ. ໄປບອກເພິ່ນແດ່ ມາ ຊິໄປບອກທີມງານເຮົາພີ່ນ້ອງເອີຍ. ມາ ຖອຍ ໂອ້ ທາງແຄບພຸ້ນເນາະ. ພີ່ນ້ອງ ມາຮອດນີ້ທາງທີມງານເຮົາກະໂຄ້ງລົດກັບອີກເນາະ. ຖືວ່າຫຼົງຊອຍອີກແລ້ວ ກາຍພີ່ນ້ອງເອີຍເນາະ ມາຮອດກາງນາພີ້ເພິ່ນວ່າ. ຖອຍລົດກັບກັນ ຈັ່ງຊີ້ແຫຼະພີ່ນ້ອງເອີຍ. ເພາະເພິ່ນກະບໍ່ເປັນຄົນພື້ນຖານເນາະ ເພິ່ນກະແນະນຳທີ່ບ່າວບຸນນຳ ແລະ ແນະນຳໃຫ້ຊອກ ແລ້ວກະເອົາຕາມ ແລະ ຊື້ຕາມທີ່ເມືອງແຈ້ງເນາະ ພີ່ນ້ອງເນາະ. ເອີຍ ຢູທູບຕິດເລື່ອງຊະ. ເບິ່ງເຄື່ອງແບບນີ້ນີ້. ເນາະ ມາກັນເລື້ອຍໆ. ເມື່ອກີ້ເຮົາເຂົ້າມານີ້ເນາະ ເມື່ອກີ້ເນາະ. ປ້າ ຫຼາຍຊອຍແທ້ໆເລີຍພີ່ນ້ອງເອີຍ. ຮອດແລ້ວຕິ ບາດນີ້ຮອດແລ້ວ. ໂອ້ ຄົນມີກໍມີ ຄົນບໍ່ມີກໍບໍ່ມີແທ້ໆ ພີ່ນ້ອງເນາະ. ທາງໃນພີ້ໃດ໋ ຂໍຈອດລົດໜ້າບ້ານທ່ານກ່ອນເດີ. ພີ່ນ້ອງເນາະ ພາຈອດທາງຊ້າຍ ກໍຈອດທາງຊ້າຍເລີຍເດ້ພີ່ນ້ອງເນາະ. ຕອນນີ້ກໍເປັນເຄສທີໜຶ່ງຂອງອັນມື້ນີ້ເຮົາເນາະ. ໂດຍ ເປັນເຄສທີໜຶ່ງ. ໂດຍ ສະບາຍດີ ໂດຍ ສະບາຍດີເນາະ. ໂດຍ ໄປພີ່ນ້ອງເອີຍ ນຳຫຼັງກັນໄປທີມງານເຮົາ. ໂອ້ ມ່ວນພີ່ນ້ອງເອີຍ. ມ່ວນບໍ່? ໂອ້ ຫຼາຍຄົນມ່ວນ ບໍ່ເຫງົາເລີຍ ມີເຈົ້າບໍ່ເຫງົາເລີຍເພິ່ນວ່າ. ເບິ່ງເຄສທີໜຶ່ງ ລົດເຂົ້າມາກໍໄດ້. ໂອ້ໂຫ ຍໍພິລຶກພິໂລແທ້. ປະໂທ ໂທ ໂທ ໂທ. ໂອ້ ດົກໝົດແລ້ວເນາະ ຫຍ້ານັ້ນເນາະ. ໂດຍ. ນອນບໍ່ໄດ້ເລີຍ ບໍ່ແຕ່ງ. ຢູ່ແບບໃດ? ໃຜເຈົ້າຂອງເຮືອນ ລາວບໍ່? ແມ່ນໆ. ເອົ້າ ພີ່ນ້ອງເອີຍ ທັກທາຍສະບາຍດີເດີ ສະບາຍດີ. ໂດຍ ທຸກຄົນເນາະ. ໂດຍ ໂດຍ ໂດຍ. ພໍ້ກັນມື້ທີສາມ ເຮົາມາຢູ່ບ້ານກາງບັດນີ້ເນາະ. ໂດຍ. ບ້ານກາງເມືອງພຽງຄືເກົ່າເລີຍເນາະ. ແມ່ນ. ກາງພຽງ ແຂວງໄຊຍະບູລີ ພີ່ນ້ອງເອີຍ. ທາງບ່າວເສິກເພິ່ນພາມາຫາຄອບຄົວໜຶ່ງ. ລົດເຂົ້າມາໄດ້ເນາະ. ໂດຍ. ລົດ ອ່ຽວເຂົ້າໄດ້ບໍ່? ໄດ້ຢູ່. ລົດຂ້ອຍໄດ້ບໍ່ກາແລ້ວ ມັນບໍ່ມີໂຟ. ດຽວ ເຈົ້າກໍໄດ້ຢູ່. ໂດຍ. ໄດ້ຢູ່. ສີ່ຄົນ. ປາດ ເນາະ ຫ້ອງນ້ຳເນາະ. ໂດຍ. ໂຄດໂພດີ. ຖືວ່າ ຢູ່ດີເດ້ເນາະ. ດີແຕ່ວ່າແໜ້ນທາງຂ້າງເນາະ. ໂດຍ. ຂ້າງເປັນໄມ້ແປ້ນ ທາງເທິງນີ້ ໂອ້ ບໍ່ໄດ້ເລີຍ ໄມ້ນີ້ຫັກໝົດເລີຍ. ຄືຊິຫຼາຍຟ້າຫຼາຍປີແລ້ວ. ຄັນປ່ຽນເປັນສັງກະສີເພິ່ນກໍຊິດີເນາະ. ປາດໂທ້. ເດ້ ໝ່ອງນອນ ນອນໃນຄົວ ເຮືອນໃຫຍ່ນອນບໍ່ໄດ້ລະ. ຢູ່ກັນຈັກຄົນ? ຢູ່ນຳກັນ ຢູ່ນຳກັນຫ້າຄົນ ແລ້ວຕາຍສາມ ແລ້ວຍັງສອງ ຍັງໜຶ່ງ ຍັງໃຜໜຶ່ງ. ອໍ ຄືວ່າກະດົກກະເດຍແທ້ ມັນບໍ່ມີແນວມຸງບໍ່ ອັນນີ້ເຮືອນເຈົ້າ? ບໍ່ມີແນວມຸງນີ້ ຄັນວ່າລືມມີໄປກ່ຽວຫຍ້າກ່ຽວຄາມາມຸງ ແຕ່ວ່າໄດ້ໄປໃສ່ນີ້ ຮັບຈ້າງເອົາເຂົ້າເອົານ້ຳເພິ່ນມາກິນ. ເພິ່ນອອກໄດ້ໄປ. ໄປເຮັດວຽກເຮັດງານກໍພໍໄດ້ໄປຊື້ເຂົ້າກິນຊະ. ເຈົ້າ ແມ່ນແຫຼະ. ພາເບິ່ງແດ່ໄດ້ບໍ່ ທາງຫຼັງເຮືອນເຈົ້າ ພາເບິ່ງແດ່ໄດ້ ພາເລາະ ໄປຍ່າງເລາະເບິ່ງແດ່ປະ. ໂດຍ. ໄດ້ ໄດ້. ນີ້ພີ່ນ້ອງເນາະ ປ້າ ແມ່ນເຮືອນບໍ່ນີ້ ລອງມາເບິ່ງດູ. ແມ່ນຢູ່ບໍ່ນີ້? ຄິດວ່າເປັນບ້ານຮ້າງເດ້ນີ້. ປາດໂທ້ ໂທ້ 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 ອີຫຍັງ? ພາກັນນອນ ໂອ້ ນອນຢູ່ພີ້. ບ່ອນນອນເດ້ນີ້ນະ ຍິ່ງກໍຕ້ອງເຫຼືອງ ຍິ່ງກໍຕ້ອງເຫຼືອງແລ້ວນະນີ້ ເນາະ. ໂດຍ ເຝົ້າຕ້ອງເຫຼືອງບໍ່? ຍິ່ງກໍເຝົ້າຕ້ອງເຫຼືອງແລ້ວນີ້ ຕອນນີ້ເຝົ້າຕ້ອງເຫຼືອງສະບາຍແລ້ວເດ້ຕອນນີ້. ໂອ້ ເພິ່ນຫຍັບມານອນພີ້ເນາະ ພີ້ ນອນຢູ່ເຮືອນຄົວພີ້. ຄິດວ່າ ຖືວ່າອີພີນີ້ນອນບໍ່ໄດ້ແລ້ວເນາະ ອີພີເນາະ. ບໍ່ໄດ້ນອນມາເປັນປີແລ້ວນີ້ນະ ເນາະ ພາກັນຫຍັບໄປນອນເຮືອນຄົວພຸ້ນເນາະ. ເຮີ້ຍ ພີ່ນ້ອງ ໂອ້ ແຕ່ວ່າພື້ນນີ້ກໍດີເນາະ ບ່າວ ໂດຍ ພໍດີຢູ່ພີ່ນ້ອງ ພໍໄດ້ຢູ່ ພື້ນກໍປັບປຸງໃໝ່ ແຕ່ວ່າເນາະ ສັງກະສີມາ ແມ່ນ ປາດໂທ້ ປຽກ. ໂອ້ຍ ໄມ້ເສົາຍັງດີໝົດເດ້ພີ່ນ້ອງ ໄມ້ເສົາເພິ່ນແກ່ນລອນເນາະ. ໂທ້ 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 ພີ່ນ້ອງ ກໍໄດ້ວ່າເພິ່ນຍ້າຍໄປ ໄມ້ຫຼ່ຽມນີ້ ບາງອັນກໍຍັງດີ. ຕົວຫຍັງເກາະ? ເພິ່ນໄດ້ຫຍັງເກາະ? ໄປ ໂອ້ ດົກໝົດແລ້ວພີ່ນ້ອງເອີຍ. ຫ້ອງນ້ຳພີ່ນ້ອງ ໃຊ້ໄດ້ຕາມສະບາຍນະ. ເອົາແບບຢອດລົງເລີຍເນາະ ບໍ່ໄດ້ລາດເລີຍເນາະ. ເບິ່ງ ອະນຸຍາດເດີພໍ່ເດີ. ຄຳວ່າມັນ ຄຳວ່າມາຮອດພີ້ແລ້ວກໍເບິ່ງສາທິດໃຫ້ເຫັນ. ໂອ້ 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 ລອງເຂົ້າກໍໄດ້ບໍ່ພໍ່? ກໍຊິເຂົ້າບໍ່? ເຂົ້າເບິ່ງໃນຫ້ອງນ້ຳ. ລະວັງຫຼຸບເດີ ບ່າວຕຽງເດີ ຈະໄດ້ດຶງກັນຂຶ້ນແຫຼະ. ນີ້ບໍ່? ນີ້ຊັກໂຄກ ຊັກໂຄກ. ຂໍອະນຸຍາດເດີພີ່ນ້ອງເອີຍ ຂໍໂທດຂໍອະໄພ ພາບບໍ່ສວຍບໍ່ງາມ. ຢ່າຫຼຸບ ຫຼຸບ ດຶງກັນຊິໄປລ້າງຊັ້ນນີ້ ຫ້ວຍຢູ່ໃສນີ້? ເນາະ ຊິໄປລ້າງຢູ່ໃສກໍບໍ່ເຫັນ. ໂອ້ ໂອ້ຍ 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 ອັນຕະລາຍ ອັນຕະລາຍ. ຄືຫ້ອງນ້ຳລາວເຮັດເອງ ເອົາໄມ້ໃສ່ຊື່ໆນີ້. ໂອ້ ນີ້ບ່ອນນອນຢູ່ນີ້ເນາະ. ແລ້ວກໍເຂົ້າ ບໍ່ຢ້ານງູຢ້ານຫຍັງເດ້ບໍ່ນີ້? ຈັກຄົນນີ້ນອນນີ້ນະ? ໜຶ່ງ ສອງ ຕ້ອງຖາມວ່າຕາເອນະ. ແບບອັນ ບ່າວບຸນນຳເຄີຍໃຊ້ເດ້ຕອນນ້ອຍ ຕອນສະພາບຄອບຄົວຕອນນ້ອຍເປັນ ເອີ້ນວິດບຶກ ຢອດ ວິດ ເປັນຫ້ອງນ້ຳ ເອີ້ນວິດບຶກເນາະ. ມັນບໍ່ເຕັມບໍ່? ເຕັມ ເຕັມແລ້ວກໍຖິ້ມຊື່ໆ ແລ້ວຖົມ ເວລາເຮົາ ເຕັມ ກໍວ່າມາ ຕົວນີ້ນີ້ແມ່ນ ຖ້າເຕັມນີ້ແມ່ນກົບໄວ້ເລີຍ ຖິ້ມເລີຍ ຂຸດໃໝ່ ຂຸດໃໝ່ ໂດຍ ຂຸດໃໝ່ ເກີນວິດບຶບ ເວລາຖ່າຍລົງໄປມັນຈະດັງບຶບ ບຶບ. ແມ່ນ ຄັນຍາມຝົນກໍດັງຈ້ອມຈ້ຳ ຈ້ອມຈ້ຳ ຈ້ອມຈ້ຳ ຕາມສະພາບນັ້ນແຫຼະ. ບ່າວບຸນນຳເຄີຍເດ້ ບໍ່ ຄັກເດ້ນີ້. ແມ່ນ ສົມມຸດວ່າເຮົາເຕັມແລ້ວປິດໄວ້ໃຫ້ມັນເປັນປຸຍໃນດິນເດ້ນະ ເອົາແນວມາປູກບາດນີ້ ຖົມ ຖົມເລີຍເນາະ ຖົມແລ້ວປູກງາມ. ຢ້ານແຕ່ພືດຊິຕາຍກັນ ມັນເຄັມໂພດເນາະ. ກ້ວຍ ໝາກແຂ້ງ ກ້ວຍໝາກຄູ ງາມສຸດເລີຍເນາະ. ງາມຢູ່ ແຊບຄືເກົ່າ ເຈົ້າກິນ ເຈົ້າກິນຄືເກົ່າ. ກວ່າມັນຊິຂຶ້ນອັນນັ້ນ ມັນກັ່ນຕອງແລ້ວແຫຼະເນາະ. ໂອ້ຍ ເຈົ້າຊື້ກິນຫັ້ນ ເຈົ້າ ເພິ່ນຈັກໃສ່ຫຍັງໃສ່ຫຍັງ ຮູ້ຫວາ. ແມ່ນໆ ດີກວ່າໃສ່ປຸຍທຳມະ ອັນ ເອີ້ນວ່າລວຍເພາະຂີ້ຝຸ່ນນັ້ນນີ້. ແນ່ ຂະໜາດຢູ່ຂ້າງໆກໍຍັງງາມຍ້ອນ ຮາກມັນຮອດບໍ່ຈັກເລີຍເດ້. ໂອ້ ຕົ້ນກ້ວຍ ມາແຕ່ກະປາກກະເບາະແລ້ວເນາະ ເນາະ. ເປັນແທ້ ຜະລຶກຜະໂລຍດີເນາະ ເນາະ. ປ້ອ ຫ້ອງນ້ຳພີ່ນ້ອງ. ຢາກໃຫ້ໄດ້ເຮືອນໃໝ່ໄວເດ້ເນາະ. ເນາະ ແມ່ນ ມຸງສັງກະສີໃຫ້ລາວເນາະ. ໄກບໍ່ຈາກບ່າວບຸນນຳມານີ້ ຈັກປານໂລ? ອໍ ໄກເຕີບໃດ໋ 60 ໄກກໍສູ້ນະ ຖ້າມີໃຈເນາະ ຖ້າມີກຳລັງຊັບນີ້ແນວໃດກໍສູ້ລະ. ກໍບໍ່ໄກຊ່ຳເຮົາ. ໂອ້ ບໍ່ໄກແລ້ວ ບໍ່ໄກຊ່ຳບ່າວຕຽງແລ້ວ. ເຮັດຈັ່ງໃດດີເນາະ. ເນາະ ໜ້າເປັນສົງສານເນາະ. ຖ້າສົມມຸດອັນບ່າວຕິ ເອົາໄຟມາ ຈູດຕົວ ຈູດ ເອົາ ຈູດນີ້ໄດ້ໄວໄດ້ບໍ່ຍາວເອີຍ ຊາວບ້ານນີ້ຫຼັ່ງມາຊ່ອຍກັນເບິດເລີຍນີ້ນະ ແຕ່ດຽວ ຜູ້ແຕ່ເຊົ້ານີ້ຍັງມັນ ໂອ້ຍ ຢອກກັນເດ້ ໄຟໄໝ້ເຮືອນລາວໂດດ ຄືວ່າເຮົາອີກເດ້ນີ້ ພີ່ນ້ອງເນາະ ບ່ອນນອນນີ້ກັບອາບັດໄດ້ມຸງ ຄືວ່າໃນນີ້ນອນບໍ່ໄດ້ເລີຍ. ໂອ້ ຢາກມີອັນເນາະ ໂດຍ ຢາກມີອັນເງິນເດ້ມາຊ່ວຍເພິ່ນເນາະ ໂດຍ ຫວັງວ່າຈະມີ ວ່າຈະມີຜູ້ໃຫຍ່ໃຈບຸນເພິ່ນມາເບິ່ງມາເຫັນເນາະ ໂດຍ ທ່ານໃດຢາກໄດ້ ຢາກໄດ້ບຸນໄດ້ກຸສົນກໍຕິດຕໍ່ຫາທີມງານບ່າວຕຽງເດີ ແລ້ວກະທີມງານໄທເຮົາເນາະ. ອັນນີ້ກໍຫົວດີແລ້ວນີ້ ມີແຕ່ວ່າແປງໄດ້ ຄັນມັນມີອັນມຸງນີ້ຈະໄດ້ນີ້ແຫຼະ ວ່າບໍ່ມີອັນມຸງ ຫຍັງກະອັນເຂົາເຮັດເຂົາຈູດໝົດແລ້ວ ລ້ຽງງົວໝົດແລ້ວ. ໂອ້ ມີບໍ່ພໍ່ ສັງກະສີມາໃສ່ເທື່ອແຜ່ນເທື່ອຊອງນີ້ກໍບໍ່ມີບໍ່? ບໍ່ມີນະ ໄປຮັບຈ້າງແຕ່ລະມື້ກໍມາຊື້ເຂົ້າກິນ. ໂອ້ ຄືບໍ່ ນີ້ກໍເຮືອນຄັກໆນີ້ພີ່ນ້ອງເອີຍ ເຮືອນຄັກນີ້ນະ ປ້າຍນີ້ ບ້ານກາງນີ້ ເມືອງພີນເນາະ ເຮືອນເລກທີ 237 ໄວ້ຕໍ່ໄຟນຳເພິ່ນ ໜ່ວຍ 11 ມີເງິນໃຫ້ເພິ່ນແລ້ວ ເພິ່ນບໍ່ຕ້ອນເພິ່ນຊ້ຳ. ໂອ້ ໂອ້ ເພິ່ນເອົາເງິນໄປອັນ ບໍ່ມີໄຟເດ້ບໍ່ຕຽງ ບໍ່ມີໄຟ ບໍ່ມີໄຟ ບໍ່ມີຟືນມີໄຟຫຍັງເລີຍເນາະ. ບໍ່ ມີແຕ່ໄອ້ໂຊກໄມ້ຕາຍແລ້ວມາດັງໄຟພໍຫຼັບ. ອັນຫຍ້ານີ້ຕະກີ້ເຈົ້າເອົາມາແຕ່ໃສນີ້? ພຸ້ນນະ ບ້ານຫ່າງເຂົາພຸ້ນນະ. ບັດນີ້ເພິ່ນມັນມີລົດມີລາງ ເຮົານະບໍ່ມີ ມັນບໍ່ຮ້ອນຄົນບັດນີ້ ບໍ່ຮ້ອນຫາບ. ເດ້ໆໆ ຫ້ອງນ້ຳນີ້ ມີຢູ່ຫຍ້າຕົວນີ້ກະຕິ ຫຍ້າກໍມີຢູ່ບໍ່? ມີ. ໂອ້ ເຮົາກະຫາຂໍເຂົ້າຫ້ອງນ້ຳນຳເພິ່ນກໍໄດ້ຕິ ບໍ່ເຈັບທ້ອງ. ເອົາ ຫ້ອງນ້ຳຢູ່ພີ້ກໍມີຢູ່ເດ້ເຮີ້ຍ. ເປັນກັນເອງນະຫ້ອງນ້ຳນະ. ເປັນຫຍັງກະ ຢູ່ຂ້າງຫຼັງກໍໄດ້. ເອີ ກໍເຂົ້າ ພໍເຂົ້າໃນເຮືອນເພິ່ນກໍບໍ່ມີ ບໍ່ໄຫວບໍ່. ນີ້ ເຂົ້າເຮືອນເພິ່ນນະ. ເດີນໄປຂ້າງນີ້ ເຂົ້າເຮືອນນັ້ນ ໃນຫ້ອງ ກ່ຽວເລີຍ ພໍ່ແມ່ລູກຕິ? ເຈົ້າ. ເອີ ຂໍໂທດເດີ ພໍ່ຊື່ວ່າແນວໃດ? ຊື່ງາວ. ງາວ ຈັກປີເດ້? 54. ບໍ່ແມ່ນວ່າແຕ່ຢາກຫົວໄດ້ຊື່ນີ້ ບໍ່ຕຽງຮູ້ບໍ່ ງາວແມ່ນຫຍັງ? ງາວກໍຄືແບບ ເປັນຈັ່ງໃດວະ ແບບວ່າເອີ້ນໂງ່ຈາຫັ້ນນະ ງາວ ແມ່ນບໍ່ພໍ່? ຊື່ງາວ ອີຫຍັງຊື່ແບບນີ້ກໍມີບາດນີ້ ຊື່ງາວ. ມີຫຼາຍ ຫ້າວກໍມີ ຫ້າວກໍມີ. ມັນທັດໆກັນຢ່າງເงี้ຍ ຫ້າວ ງາວ ງາວ ງາວກໍມີອີກ ມາມີ ນັ້ນ ວ່າແຫຼະ ເດົາຖືກອີກ ງາວກໍຄືດາບເນາະ ດາບທີ່ຍາວໆຫັ້ນນະ. ເອີ ອ້າຍງາວເນາະ ຫຼືພໍ່ງາວ. ອັນເຈົ້າ ເຮືອນອັນນີ້ເຈົ້າປຸກຈັກປີແລ້ວ? ເຈົ້າປຸກເອງບໍ່? ອັນປຸກອັນເອງນີ້ຫວາ ເຮືອນນີ້ປຸກໄປມື້ເລັກມື້ນ້ອຍ ຄືເຮັດຄືຊ້ອມເອົາຈັ່ງຊີ້ນີ້ຫວາ. ບໍ່ ມັນເປັນແນວໃດ ຄືຈະວ່າປ່ອຍໃຫ້ມັນຊຸດໂຊມກະດອກກະເດຍ? ເອົາ ພາຍໄປຫາເງິນຫາກັນຄຳຢູ່ໄກພຸ້ນນະ. ອໍ ແລ້ວປະໃຫ້ເຂົາຢູ່ແຕ່ເຂົານັ້ນ ເວົ້າແລ້ວ ເວົ້າພາສາເຮົານັ້ນ ກຽດໃຫ້ກັນ ລະພາຍກັນໜີປະກັນນະ. ປະກັນກັບເມຍຫັ້ນ? ເຈົ້າ ແມ່ນແຫຼະເນາະ. ຕອນນີ້ນະ ປະ ຫຼືວ່າຍັງຢູ່? ເອີ ປະມາແລ້ວ ແລ້ວເຂົານ້ອງຊາຍໄປເອົາກັບຄືນມາແລ້ວ ມາໄດ້ຫຼາຍປີແລ້ວແຫຼະ. ຕອນນີ້ເລີກກັນກັບເມຍແລ້ວ? ບໍ່ ບໍ່ເລີກເທື່ອ ຍັງຄືນຢູ່ນຳກັນເນີ້ຍ. ປະກັນແລ້ວ ເລີກກັນແລ້ວ ມາເອົາກັນໃໝ່ຊີ້ບໍ່? ເຈົ້າ. ອໍ ແຕ່ກ່ອນນະໄປຢູ່ນຳບ້ານເມຍພຸ້ນໃຊ່ບໍ່ ຫຼືວ່າຈັ່ງໃດ? ໂດຍ ແມ່ນແຫຼະ. ແລ້ວປະເຮືອນນີ້ໄວ້? ປະເຮືອນຢູ່ນີ້. ເອີ ບໍ່ ແລ້ວເຮືອນພໍ່ເຮືອນແມ່ ເຮືອນ ເຮືອນກົກເຮືອນເຄົ້າ. ເຈົ້າ ແມ່ນແຫຼະ. ບັດນີ້ຄືນກັບເມຍແດ່ ບໍ່ໄດ້ໄປຢູ່ບ້ານເມຍບໍ່ ຫຼືພາກັນມາຢູ່ພີ້? ມາຢູ່ພີ້. ໂອ້ ຢືນເບິ່ງຕົ້ນມະຂາມເນຍໄປເນຍ ຕົ້ນມະຂາມມັນພຽງຫົວເຂົ່າໜຶ່ງ ຕົ້ນມະຂາມ ໃຫຍ່ເນາະ. ບອກວ່າມັນຊ່ຳດອກ ບໍ່ແມ່ນເຮືອນຄົນຢູ່ນະພີ່ນ້ອງເອີຍ. ກໍເຮົາຊິວ່າມັນກະດອກກະເດຍໂພດ. ກໍແມ່ນ. ເອີ ເຈົ້າມາຢູ່ ຫຼັງຈາກເຈົ້າຢູ່ນີ້ຈັກປີແລ້ວ ສະພາບທີ່ເປັນແບບນີ້? ໂອ້ 4-5 ປີແລ້ວ. 4-5 ປີແລ້ວ. ປາ ປີໜຶ່ງຊິບໍ່ໄດ້ບໍ່ ສັງກະສີ 10 ແຜ່ນ ປີລະ 10 ແຜ່ນມາໃສ່. ຄັນຖອນ ຄັນຫ້ອມແທ້ມັນກໍໄດ້ ແລ້ວມັນຄືວ່າໃນໄປມາມື້ນີ້ເອົາໄປຊື້ ຕາເປັດເກືອແປ້ງນົວ ຂອງກິນ ເຂົ້າ ນີ້ນະ. ບັດນີ້ໄປເບິດ ສະວ່າກໍຄືຈັ່ງຊີ້ນີ້ ວຽກຮັກ ວຽກລັດ ວຽກລັດກັນຫຼວງ ຜົວໄປມີຫຍັງ ໄປຜູ້ໜຶ່ງຢູ່ຜູ້ໜຶ່ງ ໄປເບິດບໍ່ໄດ້ບໍ່? ບໍ່ໄດ້ແຫຼະ ໄປຂາດວຽກແລ້ວກໍບໍ່ໄດ້ແຫຼະ. ວຽກລັດວຽກຫຼວງແບບໃດ? ເຈົ້າເປັນຄົນລັດບໍ່ ຫຼືວ່າຈັ່ງໃດ? ບໍ່ ອັນສົມມຸດວ່າທາງບ້ານນະ ມື້ນີ້ວຽກບ້ານເສຍ ເຂົາຈ້າງມື້ໜຶ່ງນັ້ນ 180,000 ເສຍ ໜ້າທີ່ມັນກໍອີໄປນຳກັນສອງຄົນ ຍັງໄດ້ຫຼາຍກຸ້ມເພິງ ອັນນີ້ຊິໄດ້ໄປຜູ້ດຽວ ທາງບ້ານໃຊ້ມັງ 200,000 ມື້ໜຶ່ງ ວັນໜຶ່ງນະ ນະ. ຮ້າຍກວ່ານັ້ນໄປ ເພິ່ນກໍໄລ່ຫົວອອກຈາກບ້ານຊ້ຳ. ເຮົານະບໍ່ຢາກຂາດວຽກ. ຄວາມໝາຍວ່າມີວຽກບ້ານຫັ້ນນະ ຕ້ອງໄດ້ ແຕ່ລະຄອບຄົວຕ້ອງໄດ້ມາເຮັດວຽກບ້ານປະກອບສ່ວນ ຖ້າວ່າບໍ່ມາແລ້ວເພິ່ນກໍຊິຕັດເງິນຫັ້ນນະ. ເຂົ້າໃຈ ແຕ່ວ່າມັນບໍ່ມີທຸກມື້ດອກວຽກບ້ານ. ເອີ ກໍຫັ້ນບໍ່ມີຄູ່ມື້. ຄືມື້ນີ້ກໍບໍ່ໄດ້ມີວຽກບ້ານແມ່ນບໍ່? ບໍ່ມີວຽກບ້ານແລ້ວ ແລ້ວຄັນຕັ້ງເພິ່ນລຸລ່ວງວ່າຈຸທີມງານເພິ່ນອີມາຫາ ບໍ່ໃຫ້ໄປໃສ ຕາຍແລ້ວ ຊັ້ນວ່າໄປເອົາເງິນນຳ ຕາຍແລ້ວ ຮັບຈ້າງເຂົາຫັ້ນ ເຂົາເອົາເງິນມາຢາຍກ່ອນ. ແລະໄປຄືນຜູ້ໜຶ່ງ ແລ້ວພຸ້ນ ຫາແມ່ເຖົ້າຫັ້ນໄປພຸ້ນ. ອໍ ຊັ້ນເຈົ້າຈະຢູ່ຊະພໍ່ເຖົ້າ ຢູ່ກໍໄດ້ ຫາເພິ່ນນະ. ອີແມ່ນວ່ານະ. ເຈົ້າ ແມ່ນແຫຼະ ແປ້ງຕອກໆແຕັກໆ ຫຼິ້ນຢູ່ນີ້ ຊຳຊາເດືອນນີ້ ມາຮອດປັດຈຸບັນນີ້ແຫຼະ. ແລ້ວຄືທາງບ້ານເພິ່ນແຈ້ງນະພີ່ນ້ອງ ພໍ່ບ້ານເພິ່ນແຈ້ງວ່າ ທາງບ່າວຕຽງ ທາງທີມງານນີ້ຊິມາຫາ ແລ້ວບັດນີ້ ອັນນ່າ ໃຫ້ທາງລາວຢູ່ ແລ້ວກໍເມຍກັບລູກບໍ່ໄປ. ແມ່ນແຫຼະ ໃຫ້ເພິ່ນໄປດຳນາຮັບຈ້າງເນາະ. ເຈົ້າ. ມື້ເທົ່າໃດເພິ່ນຈ້າງຢູ່ພີ້? 180,000. ໜັກເລີຍເນາະ. ໜັກເດ້ 180,000. ບ້ານເຮົາ ມື້ລະ 300 ກວ່າບາດນະ. ບ້ານເຮົາມີແຕ່ 40-50 ເຕັມທີ່ 100,000. ບໍ່ 100,000 ມີຢູ່ດຽວນີ້ 100,000 ແສນປາຍ ມັນກໍພໍໄປຢູ່ເດ້ຫັ້ນນະ. ໄປນີ້ ມື້ລະ 180,000 ນີ້ 10 ມື້ມັນກໍ 1,800,000 ເດ້ ແລ້ວເຮົາງຶດວ່າມັນຊິບໍ່ໄດ້ແທ້ບໍ່ ສັງກະສີນັ້ນເນາະ ມັນຄືວ່າ ບໍ່ໄດ້ຫັ້ນແຫຼະ. ໂອ້ຍ ບັດນີ້ມັນບໍ່ໄດ້ໄປນຳກັນຊຸມື້ຫັ້ນນະ. ຝົນຕົກມາບໍ່ຮົ່ວບໍ່ພໍ່? ໂອ້ ຮົ່ວ ໂອ້ ໂອ້ຍ ບໍ່ຍາວ ຈະບໍ່ຕ້ອງເວົ້າເລື່ອງຮົ່ວນະ. ມັນເຫັນເອົາຕາເວັນແລ້ວນະ. ວ່າຄັນ ຢູ່ໃດໆນະ ຄັນຢູ່ໃນໃດກັນແດ່ເນາະ. ພຸ້ນແຫຼະ ຢູ່ພຸ້ນ ລູກເມຍ ພຸ້ນເພິ່ນບໍ່ຮົ່ວພຸ້ນນະ. ຢູ່ນຳກັນນອນກັນຈັກຄົນນອນນະ? ອ້າວ ເຂົາແທ້ນອນສອງຄົນເຂົາ ເນາະ. ເຈົ້ານອນກັບເມຍບໍ່ເຈົ້ານະ? ບໍ່. ອ້າວ ນອນກັບ ນຳເບິດຢູ່ເຮືອນ ນອນນຳກັນຈັກຄົນຢູ່ເຮືອນນີ້? ສອງແມ່ລູກເຂົາແຫຼະນອນຫັ້ນນະ. ເຈົ້າ ເຈົ້ານອນໃສ? ອັນນອນນີ້ນັ້ນແຫຼະ ຫຼັງຄື ໂອ້ ກໍບໍ່ນອນນີ້ນະ ໄປນອນຢູ່ ຢູ່ຫຼັງພີ້. ແລ້ວບັດ ເຮືອນນ້ອງຊາຍພຸ້ນ. ແລ້ວ ໂອ້ ແລ້ວອີແມ່ລະນອນທາງນີ້ ອີພໍ່ລະນອນທາງລຸ່ມພີ້. ເຈົ້າ. ບັດຢາກມີກິດຈະກຳເດ້ ເຮັດຊັ້ນໃດ? ບໍ່ ບໍ່ເຮັດ ບໍ່ມີແລ້ວ ບໍ່ເຮັດແລ້ວແມ່ນບໍ່? ເຮີ້ຍ ຢອກເດີ. ເຈົ້າ ເຈົ້າ ເຈົ້າ. ເບິ່ງແລ້ວລອຍສັກນີ້ ໃຜສັກໃຫ້? ໂອ້ຍ ແຕ່ຍາມອາຍຸ 20 ປາຍປີພຸ້ນເດ. ໃຜເດ ເຈົ້າຢາກສັກບໍ່? ບໍ່. ສັກເຄື່ອງບໍ່? ມີຄວາມໝາຍວ່າເປັນຫຍັງ ອັນນີ້ມີຄວາມໝາຍວ່າຫຍັງ? ບໍ່ຮູ້ເຊື່ອ ເຂົາສັກໃຫ້ກໍ ນີ້ກາກົບນີ້ ກາກົບໃຊ້ກາຜູ້ຍິງປາເປີຍ. ເອີ ກົບຕົວແມ່ ກົບຕົວແມ່ ມີລູກສອນສີຂຶ້ນອີກເດ້. ຍິງກົບ ໂອ້ ບ່າວຕຽງ ບ່າວຕຽງ ອັນໜ້າຍິງກົບ ບ່າວຕຽງກໍສ້າງສອງຄົນວ່າ ຍິງຕັ້ງແຕ່ແຂນໄມ່ໄດ້ຂຶ້ນນະ. ລູກທີໜຶ່ງ ດອກທີໜຶ່ງ ດອກທີສອງ ລິບມັບເລີຍ ປາແທ້ກໍເນາະ. ໂອ້ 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 ປາດ ໂຫດຂະໜາດເລີຍ. ໂອ້ ໂອ້ ເນາະ ອ່ະ ສີສັນ ເຈົ້າ ທາງເຮົາອັນນ່າ ເອົາເສື້ອໄວ້ແລ້ວກໍ ມາ ເອົາມາ ເອົາມາ ມາແຕ່ສະຫວັນນະເຂດ ມາຢ້ຽມມາຢາມມື້ນີ້ກະ ກໍບໍ່ມີຫຍັງຫຼວງຫຼາຍດອກ ມີເຂົ້າມີນ້ຳຫັ້ນແຫຼະ ເພາະວ່າສິ່ງສຳຄັນຂາດເຂົ້າຂາດນ້ຳເນາະ. ເຈົ້າ. ເຂົ້ານ້ຳຊ້ຳປາ ປາແດກແປ້ງນົວບໍ່ ກິນປະຈຳວັນຫັ້ນບໍ່? ເຈົ້າ. ຫັ້ນແຫຼະ ເຮົາກໍມີມາຝາກເລັກໆນ້ອຍໆ ພໍໄດ້ແບ່ງປັນກັນເນາະ. ເຈົ້າ. ເຫັນທາງບ້ານທາງເມືອງເພິ່ນແຈ້ງມາວ່າ ກໍຂາດແຄນຫຼາຍຢ່າງຢູ່ວ່າຊັ້ນ. ດຽວເຮົາຂໍອະນຸຍາດໄປເອົາກ່ອນເດີ. ເຈົ້າ ເຈົ້າ ເຈົ້າ. ໂດຍ ໂດຍ ໂດຍ. ຖືວ່າຕອນນີ້ເນາະ ຖ້າວ່າທີມງານຂອງພວກເຮົາກໍ ເຂົ້າໄປມອບຄອກມອບເຄື່ອງພີ່ນ້ອງເອີຍເນາະ ແລ້ວກະຕິດຕາມເບິ່ງເນາະ ຫຼັງຕໍ່ໄປພີ່ນ້ອງເອີຍ ມີຈັກຫຼັງກັນ. ໂອ້ ຈັ່ງໃດບ່າວຕຽງ ແລ້ວລະ? ໂອ້ ໂດຍໆ ສະບາຍດີບ່າວຕຽງ. ໄປເບິ່ງເຮືອນຫຼັງໃໝ່ບໍ່? ເອີ ເພິ່ນວ່າອັນ ມີອັນຫຍັງເກາະ ເປັນອັນລູກພິການນະ. ເອີ ນີ້ໆ ໆ ອໍ ໄປເບິ່ງມາລະ. ແມ່ບໍ່ຢູ່ ແມ່ບໍ່ຢູ່ ແຕ່ຢູ່ແຕ່ລູກ. ເບິ່ງລູກບໍ່ ກໍລົມໄດ້ເວົ້າໄດ້ຢູ່. ອໍ ລູກພິການໂພດ ແລ້ວກໍເຖົ້າຕາບອດບໍ່ ອີຫຍັງ ຕາບໍ່ເຫັນຮຸ່ງ ເພິ່ນວ່າໃສ່ ເພິ່ນວ່າຢູ່ ຕໍ່ໄປນີ້ກໍເພິ່ນວ່າ ອໍ ໄປເບິ່ງລະ. ອໍ ໂດຍໆ ໆ ບ່າວຕູນເດ້ເບິ່ງຢູ່. ອໍ ໂດຍໆ ນີ້ໆ ເນາະ ລືມກາຍ ກາຍນີ້ ແຕ່ຂໍອະນຸຍາດໄປເບິ່ງນຳກ່ອນເດີ ນະ. ອັນນີ້ເພິ່ນນັ້ນລະຕິ ມອບກັນລະຕິ ບ່າວຕຽງມອບລະ. ແມ່ນໆ ອໍ ພີ່ນ້ອງ ເປັນຈັ່ງໃດບ່າວ ເຫັນແລ້ວ ເພິ່ນຢູ່ໃສ? ຢູ່ ບໍ່ນະ. ເອົາ ຢູ່ນີ້ ກໍໄດ້ວ່າຊິໄປເອົາເຂົ້າມາກັບໝີ່ໄປໃຫ້ລາວກ່ອນ. ໂອ້ ໂດຍໆ ເພິ່ນກິນນັ້ນນະ. ໂດຍໆ ໂອ້ ເປັນຈັ່ງໃດ? ໂດຍໆ ຄລິບຢູ່. ອັນນີ້ເບື້ອງຫຼັງພີ່ນ້ອງເອີຍ ຖ່າຍແລ້ວ ແລ້ວກໍພາກັນຕັດ ຈັ່ງຊີ້ແຫຼະ ບາງເທື່ອແດດຮ້ອນຝົນຕົກກໍໄດ້ເນາະ. ແມ່ນໆ ພີ່ນ້ອງກໍມີຄວາມສຸກເດ້ພີ່ນ້ອງເອີຍ ເພື່ອກວ່າຈະໄດ້ວິດີໂອໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງນຳກັນ ສ້າງບຸນສ້າງກຸສົນໄປນຳກັນພີ່ນ້ອງເອີຍເນາະ. ໂອ້ ນີ້ກໍຖືວ່າເພິ່ນ ໂອ້ ອັນນີ້ແມ່ເຖົ້ານີ້ເນາະ ເພິ່ນວ່າເຖົ້າແລ້ວ ເພິ່ນວ່ານີ້ ພີ່ນ້ອງ ພີ່ນ້ອງເນາະ ຕອນນີ້ກໍຖືວ່າທີມງານຂອງພວກເຮົາກໍທຳງານກັນໄປເລື້ອຍໆ ກໍຖືວ່າສຳເລັດໄປສອງສາມເຂດແລ້ວພີ່ນ້ອງເນາະ ກໍຖືວ່າ ໂອ້ ດີອົກດີໃຈ ດີອົກດີໃຈທີ່ໄດ້ຮ່ວມທີມງານຂອງບ່າວຕຽງເນາະ. ຖືວ່າຈັ່ງຊັ້ນລະພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍ ຄ່ອຍວ່າກັນໃໝ່ໃນເຂດຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.